ຂໍນອບນ້ອມນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ອັນນີ້ຄືພໍ່ແມ່ຄູບາອາຈານວັດປ່າພູຄໍ້ເນາະ, ພໍ່ແມ່ຄູບາອາຈານກໍໄດ້ຈັດງານປະລິວາດສະກຳຂຶ້ນຢູ່ທີ່ວັດປ່າພູຄໍ້ ເມືອງຈຳພອນ ແຂວງສະຫວັນນະເຂດ. ພໍ່ແມ່ຄູບາອາຈານກໍໄດ້ອອກໄປບິນທະບາດໂປດຍາດໂຍມຊາວບ້ານສີທອງ ເມືອງຈຳພອນ ແຂວງສະຫວັນນະເຂດ, ນຳໜ້າພາທາງໂດຍພະອາຈານໃຫຍ່ ກັນຫາ ຕິກຂະຍາໂນ ກໍໄດ້ນຳພາກັນອອກໄປໂປດຍາດໂຍມ ພໍ່ແມ່ຄູບາອາຈານຜູ້ເພິ່ນປະພຶດປະຕິບັດ, ຖືວ່າອອກຕົນຍາດໂຍມໄດ້ເຫັນພະສົງໝູ່ໃຫຍ່ຫຼາຍແບບນີ້ ຖືວ່າຫາໂອກາດໄດ້ຍາກ. ຈັ່ງຊັ້ນແລ້ວກໍຂໍອວຍພອນອວຍໄຊໃຫ້ແກ່ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ທີ່ໄດ້ມາຖວາຍເຂົ້ານ້ຳໂພຊະນະອາຫານ, ຖວາຍອາຫານບິນທະບາດໃຫ້ແກ່ຄະນະສົງໝູ່ໃຫຍ່. ກໍຂໍໂມທະນານຳອອກຕົນຍາດໂຍມ, ຂໍຈົ່ງມີແຕ່ສຸຂະພາບແຂງແຮງເດີ ສາທຸ.